ບ່ອນທີ່ FC ຢາກເຫັນຖືກຜົນກະທົບ ກົດ ນີ້ແຫຼະພີ່ນ້ອງເນາະ ກາເຟ. ຢ່າໄປທຽບກັບນ້ອງເມກ ຮະ ຫຼາຍກົກເຂົາກໍນັບ ນັ້ນເດ ອັນນີ້ນີ້ເຫັນບໍ່? ບາງຄົນເຂົາກໍນັບ ນີ້ ບໍ່ ຖ່າຍແຖວຂ້ອຍເດ້ນີ້ ອັນນີ້ແຫຼະ ເຂົາຊິໄລ່ຕົ້ນໜຶ່ງ 300,000 ເລີຍເດ້ນີ້ພີ່ນ້ອງ ນີ້ ນີ້ ນີ້ຕົ້ນ 300,000 300,000 ເດ້ນີ້ ນີ້ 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 ບ່າວນົງຊິໄດ້ຢູ່ບ່ອນນີ້ນີ້ນະ. ແຖວນີ້ບໍ່ໄດ້ ຫຼັກເພິ່ນ ນີ້ ແຖວນີ້ມານີ້ ນີ້ ນີ້ ສັດນີ້ພັດພຸ້ນເລີຍ ໄປນີ້ຮອດພຸ້ນກໍ 20 ແມັດເນາະ ໄປນີ້ກໍ 70 ຫຼາຍເຕີບຢູ່. ນີ້ແຫຼະ ພີ້ນີ້ແຫຼະ ພີ້ນີ້ ນີ້ເຫັນບໍ່ ເຂົ້າໝາຍນີ້. ວ້າ ພີ່ນ້ອງເອີຍ ໂພດໂພເນາະ ໜໍ່ໄມ້ ໜໍ່ໄມ້ຫວານເດ້ ອັນນີ້ ໄມ້ບົງຫວານ ບໍ່ຫາຕົ້ມກໍຫວານ. ໜໍ່ໄມ້ນີ້ ບໍ່ຫາຕົ້ມກໍຫວານແມ່ນບໍ່ກິນ? ຈັກ ຮະ ກຳລັງປູກປີກາຍພີ່ນ້ອງເນາະ. ປີກາຍນີ້ແຫຼະເປັນຂອງເດືອນ. ໂອເຄພີ່ນ້ອງເນາະ ນີ້ແຫຼະ ມາເບິ່ງສວນບາດນີ້ ສວນທີ່ຖືກຜົນກະທົບພີ່ນ້ອງເນາະ ທີ່ຫຼາຍໆຄົນຢາກເຫັນພີ່ນ້ອງເນາະ ທີ່ບ່ອນຖືກຜົນກະທົບຫັ້ນແຫຼະ ບ່າວນົງກໍຊິຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງພີ່ນ້ອງເນາະ ປູກຮອດໝາກພ້າວພີ່ນ້ອງເນາະ. ບໍ່ແມ່ນ ໝາກສະລຶງ ຫຼັງຈາກມາແຕ່ສວນພຸ້ນເດ້ເນາະ ກໍມາເບິ່ງສວນນີ້ ນີ້ກະຄືກັນເດ້ເນາະ ນີ້ແຫຼະ ແນມເບິ່ງໃນນີ້ບໍ່ຊິໃຊ້ໜີ້ໄດ້ເດ້ເນາະ ຈະໄດ້ກາງແນມເບິ່ງແປດເຕີດເດ້ເນາະ ບໍ່ມີຮອດກາຟົງກາເຟໃນນີ້ບໍ່ ຊິໃຊ້ໜີ້ລົດຊິຈຸກຢູ່ບໍ່ ເປັນຈັ່ງໃດເນາະ ເຮັດຈັ່ງໃດບາດນີ້ ບ່າວນົງກໍໄດ້ກຸກໄປໄດ້ບາດນີ້. ເບິ່ງສວນໃດກໍພໍແລ້ວ 10 ປີມາເທື່ອໜຶ່ງ ອັນນີ້ແຫຼະເຂົາວ່າ ພີ່ນ້ອງເອີຍເນາະ. ເອົາ ກາບທັກທາຍສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງເປັນເນາະ. ມື້ນີ້ມາສວນໝົດມື້ເປັນເນາະ ເບິ່ງໃນຄລິບສອງຄລິບກະໄປແຕ່ສວນແຕ່ມອນເປັນເນາະ. ສະບາຍດີເດີ FC ທຸກທ່ານ. ໂດຍ ມາກັບຜູ້ສາວມື້ນີ້ ຜູ້ສາວລູກສອງ. ປະເອວານຳພໍ່ ມາເບິ່ງດົນໆ ໃຫ້ນ້ອງເພິ່ນມາສີດຢາ ແຕ່ເພິ່ນສີດບໍ່ທັນໄດ້ໄປ ຫາກໍມາ. ຝົນຕົກຫຼາຍ. ໂອ້ ຄູ່ມື້ແຫຼະ ໃຫ້ເຊົາບໍ່ເຊົາດອກພີ່ນ້ອງເນາະ. ອັນນີ້ເປັນນ້ຳຫ້ວຍເດ້ພີ່ ຢູ່ໃກ້ໆຫ້ວຍນະ ບ້ານເພິ່ນວ່າສວນບ່າວນົງ ສວນຕົວເທິງກໍໃກ້ຫ້ວຍ ສວນນີ້ກໍໃກ້ຫ້ວຍ ມັກອີ່ຫຼີກັບຫ້ວຍ. ໃສ ພາກບໍ່ ຂານບໍ່? ຂາກົກໄມ້ພີ່ນ້ອງ ມີຮົ່ມຫຼາຍກໍບໍ່ໄດ້ເດ້ ບໍ່ມີຮົ່ມກໍຕາຍອີກເດ້. ເອົາບໍ່ ປີໜ້າບໍ່? ເບິ່ງກ່ອນແຫຼະ ເບິ່ງເຂົາກໍຕັດ ເຫັນບໍ່ ແມງນີ້ ໂອ້ ເວົ້າແລ້ວກໍມີແຕ່ແມງນີ້. ເດີ ເບິ່ງ ຕົວນີ້ກໍມີຢູ່ບໍ່? ມີບໍ່? ມັນອອກແລ້ວ ມັນບໍ່ເຄີຍອອກດອກ. ນີ້ ມັນຢູ່ນີ້. ໂອ້ ແບບສຸດກົກສຸດປາຍເລີຍໄປເນາະ. ໂອ້ ໄປພີ່ນ້ອງ ຂຶ້ນໄປເບິ່ງບ່ອນຫັ້ນກ່ອນ ບ່ອນທີ່ FC ຢາກເຫັນຖືກຜົນກະທົບ ກົດ ນີ້ແຫຼະພີ່ນ້ອງເນາະ ກາເຟ. ຢ່າໄປທຽບກັບນ້ອງເມກ ສວນເຮົາ ຢ່າໄປທຽບກັບສວນນ້ອງເມກ. ນີ້ແຫຼະກາເຟ ຢ່າໄປທຽບກັບສວນນ້ອງເມກ ງາສັ້ນໆນີ້. ປີກາຍໄດ້ໃສ່ບໍ່ພຸ້ຍ? ໄດ້ເທິງໃສ່ເທິງສີດໄດ້ປີກາຍເນາະ. ເອົາປິ ບ່າວນົງເຮັດນີ້ ແຕ່ ຕ່ກໍສ້າງຫຼາຍເຕີບຢູ່ ບ້ານໜອງຊ້າງ ກໍພໍໄດ້ ພໍມີຢູ່ປີນີ້ເນາະ ເບື້ອງນີ້ເນາະ ແຕ່ເບື້ອງພຸ້ນແຫຼະພີ່ນ້ອງເນາະ. ນີ້ບ່າວນົງຕັດຖິ້ມຫຼາຍເຕີບນີ້ ແຕ່ດີແທ້ຢາກສ້າງນີ້ແຫຼະ ຕັດອອກກົກໄມ້ ມື້ໃດມື້ໜຶ່ງແຫຼະ ມາຖາກກ່ອນ. ໂອ້ ບໍ່ທັນແລ້ວ ບໍ່ໄຫວຫັ້ນແຫຼະນີ້ ມັນເມື່ອຍ ເມື່ອຍຍ່າງເລີຍພີ່ນ້ອງ ເມື່ອຍຂັບລົດ. ນີ້ແມ່ນບໍ່ ກົກຕົວນີ້ກໍຫຼາຍຢູ່ເດ້ ອັນນີ້ແຮງບໍ່ງາມເດ້ ກົກອັນນີ້ ແຕ່ວ່າເມຍເພິ່ນຖາກ ຖາກກະຈອດນະ ຖາກກະຈອດ ກໍຖາກບໍ່ຈຳ ແຕ່ວ່າເປັນຢາເດ້ເນາະ. ສ່ວນໃດກໍພໍແລ້ວເນາະ ນີ້ແຮງຫ່າງນີ້ ຕອນຊື້ຫັ້ນວ່າຖີ່ເດ້ພີ່ນ້ອງເນາະ. ໂອ້ ເກັບກ່ອນຈຶ່ງຕັດ. ປາໂທ້ ລູກສາວເຂົາເຫັນນີ້ ພີ້ ເຕັມພື້ນເລີຍ. ແຕ່ກໍປະໄວ້ແຫຼະ ຕົວນີ້ບໍ່ຕັດດອກ ຕົວນີ້ນະ ບໍ່ ປະໄວ້ ບໍ່ຕັດດອກ. ກົກສີດາບໍ່ໄດ້ຕັດ. ພໍໄດ້ ລອງກິນແຊບຢູ່ເດ້ ທັນໄດ້ ແຕ່ຊື້ບໍ່ທັນໄດ້ເຄີຍກິນ ໝາກສີດາຢູ່ສວນ ທັນໄດ້ ເອົາໃຫ້ແດ່. ສົ້ມບໍ່? ມັນສົ້ມຕັດຖິ້ມ. ຕາຍເຮັດຫຍັງ? ເຮັດສົ້ມ ກິນສົ້ມ. ມັນໄດ້ເອົາໃຫ້ແດ່. ມັນບໍ່ສຸກປານໃດເດ້ ມັນຊິສົ້ມ. ນີ້ເດ້. ໂອ້ຍ ສົ້ມເລີຍ. ສ່ວງເລີຍ ມັນຕົກລົງນີ້ບໍ່ກິນບໍ່ໄດ້ເດ້. ບໍ່ກິນນະ. ເບິ່ງດອກ ເກັບມາ. ແຊບຢູ່ບໍ່? ມັນສົ້ມ ບໍ່ໄຫວ ສົ້ມ. ຄືກັນ. ນີ້ແຫຼະພີ່ນ້ອງເນາະ ແລ້ວມັນຖືກນີ້ ທີນີ້ ນີ້ ແມ່ນແລ້ວນີ້. ເດ້ ເຂົາກໍມາແບ່ງກັນ. ໃຊ່ ນີ້ ເທົ່ານີ້ແມ່ນບໍ່? ເທົ່ານີ້ແຫຼະ. ແມ່ນແລ້ວນະນີ້. ອັນຖືກໝົດນະ. ພຽງນີ້ແຫຼະນີ້ພີ່ນ້ອງ ນີ້ ນີ້ເດ້ ເຫັນບໍ່? ນີ້ເພິ່ນສີດຢູ່ນີ້ ນີ້ເດ້ ນີ້ພຽງນີ້ແຫຼະ ນີ້ ນີ້ພຽງນີ້ໄປ. ນີ້ເດ້ພີ່ນ້ອງເອີຍເນາະ ຖືກ ແຕ່ວ່າພຽງນີ້ບໍ່ຖືກໄດ໋ນີ້. ຕົວນີ້ບໍ່ຖືກ ບໍ່ຮອດນີ້. ຄັນໝົດສວນແນວນີ້ກໍພໍໄດ້ເກັບຢູ່ເນາະ. ບໍ່ທັນອັນສຸກ. ຫວານ ນີ້ແຫຼະພີ່ນ້ອງເອີຍເນາະ ຕົວຖືກ ມານີ້ ຖືກໝົດແລ້ວຕົວນີ້. ແຕ່ວ່າປີນີ້ເພິ່ນບໍ່ທັນນັ້ນເນາະ ພຸ້ນແຫຼະຍາມແລ້ງ ເຂົາກ່ຽວກາເຟເນາະ ບໍ່ແມ່ນເຂົາ ເຂົານັ້ນ ອີຫຍັງເອີ້ນວ່າ ບ່າວນົງໄດ້ຍ້ອນນີ້ ມັນຖີ່ ນີ້ມັນຖີ່ ເຫັນບໍ່? ນີ້ ກົກມັນຖີ່ຂະໜາດໃດນີ້ ນີ້ບ່າວນົງໄດ້ນຳຕົວນີ້ແຫຼະ ແຕ່ເຮົາຖາງໄດ້ບໍ່? ເຮົາຖາງກໍໄດ້ ເຮົາບໍ່ຖາງກໍໄດ້ນະເນາະ ແບບເຂົາຊິບຸເລີຍເດ້ນີ້ ເຂົາຊິຕັດຖິ້ມໝົດນີ້ ກົກໄມ້ຕົວນີ້ ເຂົາຊິປ້ຳໝົດເລີຍເດ້ນີ້. ຕົວມັນຖືກນີ້ ເຂົາປ້ຳໝົດແທ້ນີ້. ຖືກກໍຖືກບ່ອນກາເຟມີໝາກ. ບ່າວນົງກຳລັງສ້າງເດ້ພີ່ນ້ອງເນາະ ກຳລັງສ້າງມັນງາມຫັ້ນນະ ໄດ້ຖືກ ຖືກກະ ຈັກເຂົາຊິຕັດແບບໃດນະ ເຮົາກໍເບິ່ງກ່ອນເນາະ ວ່າເຂົາຊິຕັດແບບໃດແມ່ນບໍ່? ຢ້ານແຕ່ດຸດນັ້ນແຫຼະ ດຸດກະຫັ້ນແຫຼະ ບ່າວນົງເລີຍກ້າເບ້ຍນະພີ່ນ້ອງ ຊິມາປູກບ່ອນນີ້ ບ່ອນ ຄືວ່າບ່ອນກາເຟທີ່ເຂົາດຸດເນາະ ເລີຍຊິມາໃສ່ຢູ່ນີ້ແຫຼະ. ຝົນຕົກກໍບຶດດອກຍຸງ. ກາເຟບ່ອນນີ້ແຫຼະ ໄດ້ຄູ່ປີກໍໄດ້ບ່ອນນີ້ ບັດໄດ້ໂຊກກໍໄດ້ຢູ່ນີ້. ເຮົາໄດ້ຄູ່ປີກໍໄດ້ຢູ່ນີ້ແຫຼະແມ່ນບໍ່? ຕິດແນວເລີຍ. ແບບມັນຖີ່ຫັ້ນນະ ໂອເຄ ຢູ່ນີ້ແຫຼະເຂົານັບບໍ່ໝົດ ແບບມັນຫຼາຍເກີນ. ນັບບໍ່ໝົດນີ້ເດ້ ນີ້ແບບນີ້ ຮະ ຫຼາຍກົກເຂົາກໍນັບ ນັ້ນເດ້ ອັນນີ້ນີ້ ເຫັນບໍ່? ບາງຄົນເຂົາກໍນັບ ນີ້ ບໍ່ ຖ້າແຖວຂ້ອຍເດ້ນີ້ ໂຊກດີເນາະ ແຖວຂ້ອຍເດ້ ໃກ້ໆກັນ ເພິ່ນນັບໝົດນະ ນີ້ນັບໝົດນີ້ ນີ້ນັບໝົດເລີຍເດ້ ເຂົາຊິນັບໝົດນະ ຕົວຕາຍນີ້ເຂົາກໍນັບ ມັນມີກົກ ຮຽງເປັນກົກເປັນຫຍັງເນາະ ເຂົານັບໝົດ ນີ້ ຄືໃນນີ້ນີ້ມີສອງກົກນີ້ ເຈົ້າບໍ່ ນີ້ສາມກົກນີ້ ເຂົາກໍນັບເດ້ນີ້ ເຫັນບໍ່? ນີ້ເຂົານັບໝົດເດ້ນີ້ ນີ້ ເຂົາຊິນັບເລີຍນີ້ ນັບຄູ່ງາໄດ້ຫຼາຍເຕີບ. ເຂົາ ບ່າວນົງໄດ້ນີ້ ບ່ອນນີ້ແຫຼະ ນີ້ ເຂດດຽວນີ້ແຫຼະ ນີ້ເຫັນບໍ່ ກົກມັນ ຄວາມຫຼາຍ ມວຍເວົ້າຖີ່ເລີຍ ເພາະວ່າເຈົ້າຂອງເກົ່າເຂົາບໍ່ເຄີຍອະນາໄມ ບໍ່ເຄີຍເລ່ນຫຍັງ ມັນປົ່ງ ມັນປົ່ງໄວ້ປະເລີຍນະ ນີ້ ນີ້ ນີ້ເຫັນບໍ່ພີ່ນ້ອງ? ກໍເລີຍວ່າບ່າວນົງໄດ້ເງິນ 400 ຍ້ອນກາເຟກົກນີ້ແຫຼະ ບໍ່ປະໝາດ ແຕ່ວ່າງາມ ງາມ ບໍ່ຕິນີ້ ແຮງງາມ ຖືກຜົນກະທົບນີ້ແຮງງາມຊ້ຳນີ້ ໂຕເຂົາຊິຕັດຖິ້ມມັນງາມ ໂຕບ່ອນເຂົາບໍ່ຕັດຖິ້ມມັນບໍ່ງາມເລີຍເນາະ ເຫັນບໍ່? ງາມ ແຕ່ວ່າບໍ່ຂໍຫຍັງຫຼາຍເນາະ ຂໍແຕ່ບ່າວນົງເກັບກາເຟກ່ອນ ເສຍດາຍເລີຍເນາະ ນີ້ ເສຍດາຍນະ ບໍ່ຂໍຫຍັງຫຼາຍ ຂໍເກັບກາເຟກ່ອນເນາະ ມັນຖືກໝົດເດນີ້ ເສຍດາຍໂຕນີ້ເດ້ນີ້ ເລີກກົ້ນໄປບໍ່ເວີຍ ກົ້ນກໍບໍ່ເປັນດອກເນາະ ຮະ ເປັນຢູ່ ແຕ່ໃບມັນກໍກະດັນຫັ້ນນະ ເຈົ້າ ອັນນີ້ເຂົາກໍໄດ້ແຕ່ບໍ່ຫຼາຍເນາະ ເພາະເຂົາກໍໄດ້ຄືກັນ ແຕ່ບໍ່ຫຼາຍ ໄດ້ ເຂົາຫາກໍປູກ ນີ້ກໍຖືວ່າມີໂຊກແລ້ວ ເຂົາກໍໄດ້ ກໍໄດ້ບໍ່ຫຼາຍນະ ເພາະວ່າ ນີ້ຄືໃນນີ້ເຂົາໄລ່ນີ້ເນາະ ກໍໄລ່ໃຫ້ເລີຍ ນີ້ຄືເຂົາໄລ່ແບບນີ້ນີ້ ມັນຖືກຢູ່ຕົ້ນໜຶ່ງ 90 ພັນ ຫຼືວ່າ 80 ຈັກເລີຍ ກາເຟກາງເຮົາບໍ່ຮູ້ ກໍປະມານນັ້ນແຫຼະ ມັນບໍ່ຫຼາຍດອກເນາະ ຖືຂອງເຂົາເດ້ ດິນເຂົາ ອັນນີ້ຂອງເຂົາ ນີ້ເຮົາ ອັນນີ້ກາເຟເຂົາເດ້ ອັນນີ້ກາເຟເຮົາເດ້ ອັນນີ້ກາເຟບ່າວນົງພຽງນີ້ ອັນນີ້ກາເຟເຂົາ ນີ້ບ່າວນົງພຽງນີ້ແຫຼະ ແຕ່ບໍ່ໄດ້ປູກກົກໝາກເຍົາໄວ້ເນາະ ກໍໝາກດົກຢູ່ພີ່ນ້ອງເນາະ ບໍ່ຕິໝາກ ສ່ວນຕົວນີ້ຫັ້ນງາມ ບໍ່ຕິສ່ວນຕົວນີ້ ແຕ່ວ່າຖືກຜົນກະທົບມາແລ້ວ ຄືເວົ້ານີ້ ອັນນີ້ໄດ້ເຫັນບໍ່ ໄດ້ກໍຍ້ອນແນວນີ້ ນັບ ເພິ່ນນັບເດ້ ນັບມັນກໍຫຼາຍກົກເດ້ ເພາະວ່າດິນຕົວນີ້ມັນ ນ້ຳມັນໄຫຼມາແຕ່ພຸ້ນເດ້ ເຂົ້າໃຈບໍ່? ແຕ່ບ່ອນໂນ້ນນີ້ກໍບໍ່ງາມອີກເດ້ ປູກໃໝ່ກໍງາມ ຈັກແຫຼະ ຕັດໃໝ່ ຕັດຈູດເນາະ ຈູດເອົາຂີ້ແກບມາໃສ່ບໍ່? ຂົນຂີ້ແກບມາໃສ່ຄືພວກນັ້ນ ອັນນີ້ເຂົາກໍນັບເລີຍເດ້ພີ່ນ້ອງ ອັນນີ້ ເພາະມັນຫ່າງ ອັນນີ້ເຂົາກໍນັບ ມັນຫ່າງ ເພາະບ່າວນົງນັ້ນຢາກປູກໃຫ້ມັນແນວນີ້ເນາະ ຕົວນີ້ມັນຫ່າງແລ້ວເນາະ ແຖວນີ້ເນາະ ມັນຫ່າງແລ້ວ ເຮົາຊິປູກແນວນີ້ໄປ ຊຳເລີຍນະເນາະ ຊຳເລີຍ ຕົວນີ້ກໍຕັດຖິ້ມແມ່ນບໍ່? ກໍປູກໃສ່ເລີຍ ຊຳເລີຍ ຊຳຕາມຫວ່າງຕົວນີ້ແຫຼະເນາະ ຊຳໄປ ຊຳໄປຕາມຫວ່າງ ຮອດນີ້ແຫຼະພີ່ນ້ອງ ບໍ່ຫຼາຍດອກ ຫັ້ນ ພຽງກົກໄມ້ ກົກໄມ້ຈະລັງກາງຕົວນີ້ແຫຼະພີ່ນ້ອງເນາະ. ນີ້ ມາຊະນີ້ຊື້ໜ້ອຍດຽວນີ້ ນີ້ ຊິມາເບິ່ງ ກໍບໍ່ຫຼາຍດອກ ດິນບ່າວນົງໜ້ອຍດຽວ ແຕ່ວ່າໄດ້ ມັນມາໄດ້ນີ້ ນີ້ແຫຼະ ຄືບ່າວນົງວ່ານີ້ແຫຼະ ເຂົາຊິໄລ່ຕົ້ນໜຶ່ງ 300,000 ເລີຍເດ້ນີ້ພີ່ນ້ອງ. ນີ້ຕົ້ນ 300,000 300,000 ເດ້ນີ້ ນີ້ ບ່າວນົງຊິໄດ້ຢູ່ບ່ອນນີ້ນີ້ນະ. ແຖວນີ້ບໍ່ໄດ້ ເຂດນີ້ຊິບໍ່ໄດ້ປານໃດພີ່ນ້ອງ. ຕັດໝົດເດ້ນີ້ ນີ້ ແຕ່ເຂົາກໍໄລ່ຢູ່ນີ້ ແຕ່ມັນເປັນຕົ້ນນະ ເປັນຕໍນະ ເຂົາກໍໄລ່ໝົດ ແຖວຕໍຊະຫຍັງກໍເຂົາໄລ່ນະ ເຈົ້າບໍ່ ຄືເປັນຕໍນີ້ເຂົາກໍໄລ່ ນີ້ ເຂົາໄລ່ໝົດ ຕໍຕາຍ ຕໍຫຍັງກໍໄລ່ນະ. ອັນນີ້ກຳລັງງາມ ໂອ້ ງາມເລີຍ ສະອອນນີ້ເນາະ ເສຍດາຍເດ້. ຕົວນີ້ກໍບໍ່ຫຼາຍ 200,000 200,000 ປານນັ້ນແຫຼະ. ຕົວນີ້ກໍມີລາຄາເດ້ພີ່ນ້ອງ ນີ້ ຕົ້ນ 300,000 ມັນເປັນກົກໄມ້ເສດຖະກິດ ເປັນຢານະ ຄືກັນ ເປັນຢານະ ໝາກຕົວນີ້ ແຕ່ວ່າເຮົາບໍ່ຮູ້ຊິຂາຍໃຜເນາະ. ນີ້ມາເກັບແມ່ນບໍ່? ເກັບນີ້ຈັກໂລເທົ່າໃດ? ຖ້າເກັບກໍໄດ້ຫຼາຍເຕີບເດ້ນີ້ພີ່ນ້ອງ ນີ້ໜັກເຕີບເດ້ ນີ້ ມັນເກັບມາຊະນີ້ ແຕ່ພຸ້ນມາ ແຕ່ກົກໄມ້ຫັ້ນເດ້ພີ່ນ້ອງ ຫັ້ນແຫຼະ ເປັນພຸ່ມໄມ້ຫັ້ນແຫຼະ ມາຊະນີ້ ນີ້ຖືກແມ່ນໝົດ ນີ້ຖືກໂຄງການໝົດ ຫັ້ນນີ້ຖືກໝົດເນາະ. ນີ້ແມ່ນໝົດແຫຼະນີ້ ຕົວນີ້ກໍມາລົ້ມນີ້ ລົ້ມຫວ່າງນີ້ນີ້ ແຕ່ກໍຖືກໂຄງການແຫຼະນີ້ ຖືກໂຄງການໝົດແຫຼະນີ້ ພຽງນີ້ເຫັນເນາະ ນີ້ ນີ້ ແຕ່ພຸ້ນ ນັ້ນ ຊື້ເລີຍນະ ເຫັນບໍ່? ຫຼັງກົກໝາກ ເອີ້ນວ່າໝາກຫຍັງ ໝາກກ້ຽງບໍ່? ມີເດ້ໝາກໜຶ່ງເນາະ ນີ້ ລອງໄປເບິ່ງ ຈັກໜ່ອຍໄປ ນີ້ ມານີ້ແມ່ນໝົດເລີຍ ນີ້ນະ ນີ້ ນີ້ແຖວຕົວນີ້ແຫຼະ ນີ້ ນີ້ແຖວນີ້ ນີ້ ນີ້ ແຖວນີ້ ແລ້ວກໍນີ້ຕ່ຳນີ້ ຊື້ພຸ້ນເລີຍພີ່ນ້ອງເນາະ ອັນນີ້ເຫັນບໍ່? ເຂົ້າມາແດງ ໄປເບິ່ງ ອັນນີ້ນີ້ ບ່າວນົງເລື່ອຍໄປເຮັດຢູ່ເຮືອນ ເຮືອນເທິງ ນີ້ຮອດນີ້ ພຽງນີ້ແຫຼະພີ່ນ້ອງເນາະ ຫຼັກເພິ່ນ ນີ້ ພຽງນີ້ມານີ້ ນີ້ ນີ້ ສັດນີ້ພັດພຸ້ນເລີຍ ໄປຖືກສວນ ສະກຸກໃຫຍ່ຕົນເຂົ້າມາເດ້ ພຽງພຸ້ນເດ້ ສັດພຸ້ນແມ່ນບໍ່? ເຈົ້ານັບແຕ່ໃສ ເຈົ້ານັບ ພຽງນີ້ແຫຼະ ເຂົ້າມາຫັ້ນພຸ້ນນະ ແຕ່ກຸກໃຫຍ່ ເຂົ້າມາຮອດຫັ້ນ ເຂົ້າມາ ແຕ່ວ່າມັນ ເຂົາເລັງຫັ້ນນະ ເຂົາເລັງຊື້ມານີ້ ແລ້ວສັດພຸ້ນໄປເນາະ ຮອດສວນບ່າວວົງເລີຍ ອ້າຍພູວົງເພິ່ນມານີ້ເລີຍນີ້ ນີ້ ຕາມນີ້ແຫຼະ ແລ້ວກໍຂຶ້ນໄປເທິງ ຂຶ້ນໄປເທິງໄປເນາະ ປະມານ 1,000 ປາຍແຫຼະ ເພາະມັນຫ່າງເດ້ເນາະ 2,000 ປາຍ ປະມານນັ້ນແຫຼະ. ໂອ້ ແບກປີກນີ້ໄປນັ້ນເນາະ ໄປເຮັດທາງຍ່າງ ນີ້ແຫຼະພີ່ນ້ອງ ພຽງນີ້ແຫຼະ ນີ້ ນີ້ຕາມບ່າວນົງຍ່າງແຫຼະ ແຕ່ນີ້ໄປຂຶ້ນເທິງຫັ້ນບໍ່ຫຼາຍດອກ ໄປນີ້ຮອດພຸ້ນກໍ 20 ແມັດເນາະ ໄປນີ້ກໍ 70 ນີ້ພີ່ນ້ອງເນາະ ມາເລີຍນີ້ ນີ້ແມ່ນໝົດ ແຕ່ພຸ້ນຫັ້ນດິນເຮົາຫັ້ນ 20 ແມັດນະ ເຈົ້າບໍ່? ດິນເຮົາຮອດຫັ້ນ 20 ແມັດ ດິນເຮົາ ໄປຕອນນີ້ 70 ດິນບ່າວນົງພີ້ເນາະ ສະເພາະດິນ ແຕ່ວ່າໂຄງການມັນຖືກຫັ້ນ ແຕ່ນີ້ ນັບແຕ່ນີ້ໄປຮອດພຸ້ນຫັ້ນ 70 ແມັດພີ້ເນາະ ກໍເລີຍໄປຖືກດິນເຂົາແດ່ນະ ແຕ່ວ່າດິນບ່າວນົງເອງຫັ້ນກະ 20 ແມັດ ຮອດກົກອີ່ຫຍັງຂຶ້ນ ຫຼາຍເຕີບຢູ່. ນີ້ແຫຼະ ພີ້ນີ້ແຫຼະ ພີ້ນີ້ ນີ້ເຫັນບໍ່ ເຂົ້າໝາຍນີ້. ໂອ້ ມັນກໍເອົາເບ້ຍຕົວນີ້ໄດ້ເລື່ອງນີ້ ເບ້ຍນີ້ກໍງາມນີ້ເນາະ ເບ້ຍຕົວນີ້ ໃສ່ເບິ່ງ ໝາກກ້ຽງໜ່ວຍດຽວນີ້ ຫາກໍເຫັນຄັ້ງແລກເດ້ ຄັ້ງແລກອັນໃດ? ໝາກໜ່ວຍດຽວນີ້ແຫຼະ ເຮັດໄດ້ບັດນີ້ ເບິ່ງ ແກງເອົາ ຮຽບຮ້ອຍ. ໝາກກ້ຽງຫຍັງວະນີ້? ຢ່າງກໍເບິ່ງໝາກສົ້ມໂອ ສົ້ມໂອຍັງບໍ່ນ້ອຍແທ້. ໂອ້ ພີ່ນ້ອງເອີຍ ບໍ່ແມ່ນກົກໝາກກ້ຽງ ໝາກກ້ຽງເສຍດາຍ. ໝາກສົ້ມໂອ ບໍ່ໄດ້ກິນດອກພີ່ນ້ອງ. ໂອ້ ດີແຕ່ບ່າວນົງບໍ່ຂຶ້ນນີ້. ໂອ້ຍ ກິນແຕ່ໝາກກ້ຽງ ຊິໄດ້ກິນຄັກໆ. ໂອ້ ໂອ້ຍ ຂົມ. ໄປ ຍ່າງເລີຍ ຍ່າງແຕ່ພຸ້ນມາພີ້ເນາະ ແລ້ວກໍຮອດນີ້. ນີ້ແມ່ນໝົດເດ້ ນີ້ ນີ້. ໂອ້ເນາະ ມາກົນເອົາກໍໄດ້ເຕີບໄດ້ນີ້ເວີຍ. ເບ້ຍ ເບ້ຍຕົວນີ້ກໍງາມເດ້ເນາະ. ເບ້ຍມັນ ນີ້ ນີ້ເນາະ ນີ້ສີດແມ່ນໝົດແລ້ວນີ້ ຕາມເພິ່ນສີດນີ້ແຫຼະ. ແຕ່ວ່າເພິ່ນຕັດກໍເພິ່ນບໍ່ໄດ້ຕັດຮອດນີ້ໃດ ເພິ່ນຊິຕັດແລະໄຟປານນັ້ນ ເຈົ້າບໍ່? ເພາະວ່າເວລາເພິ່ນປາມໄມ້ຢ້ານໄປຖືກຜົນກະທົບພຸ້ນເດ້. ສວນ ບໍ່ໃຫ້ ບໍ່ໃຫ້ຖືກຕອນນັ້ນ ໄລຍະຫ່າງຫັ້ນນະ ເຈົ້າບໍ່? ແຕ່ວ່າແລະໄຟເຮົານີ້ຊິບໍ່ຖືກເຮົາ ເຈົ້າບໍ່? ຄັນຊິຖືກ ຖືກໜ້ອຍດຽວເທົ່ານັ້ນ ເຈົ້າບໍ່? ຕາມເພິ່ນວ່າ ແຕ່ພະນົງກໍຍັງບໍ່ທັນຮູ້ເດ້ເນາະ. ນີ້ຮອດນີ້ແຫຼະ ນີ້ແຫຼະແດນ ກໍພຽງນີ້ ນີ້ແຫຼະຖືກ ພວກນີ້ກໍບໍ່ຖືກ ເບິ່ງນັ້ນ ເບິ່ງລຸ່ມເຂົາກໍຖືກໜ້ອຍດຽວຊື່ເຂົາ ຫັ້ນຖືກສົນຫັ້ນໜ້ອຍດຽວ. ອັນນີ້ແຫຼະພີ່ນ້ອງເນາະ ພູນ ຖືກພຸ້ນເລີຍແຫຼະ ຊື້ ແຕ່ມັນງາມເດ້ກາເຟນີ້ ເພາະບ່າວນົງສາງ ໂອ້ ກຳລັງງາມ ເສຍດາຍອີ່ຫຼີເວີຍ. ນີ້ແຫຼະແດນ ນີ້ເນາະ ແດນຄືຕົວນີ້ ແດນກັບເຂົາ. ແດນ ແຕ່ວ່າເຮົາກໍປູກກັບໝາກເຫຍົາເດ້ ແມ່ນບໍ່? ປູກກັບໝາກເຫຍົາເດ້. ເຄືອອັນນີ້ຕັ້ງ ໂອ້. ນີ້ກາເຟ ຕົວນີ້ຕາຍແລ້ວຕົວນັ້ນ ແຕ່ວ່າດີຢູ່ ຕາຍກໍນັບໝົດເລີຍເດ້. ຕາຍເຮົາກໍນັບເລີຍເດ້ ເອົາເງິນເລີຍ 300,000 ໄດ້ເຫັນຕົ້ນ. ຮົ່ມຫຼາຍ ຄືເຂົາຮົ່ມຫຼາຍກໍມັນບໍ່ມີໝາກເລີຍເນາະ ເຫັນບໍ່? ນີ້ແມ່ນໝົດເລີຍ ນີ້ ນີ້ ນີ້ມັນອອກແລ້ວນີ້ ມັນອອກແລ້ວນີ້ ນີ້ອອກແລ້ວນີ້ ເຫັນເນາະ ນີ້ອອກແລ້ວ ຕົວເປັນຮູນີ້ແມ່ນໝົດ ມັນຢູ່ນີ້ແມ່ນແລ້ວນີ້ ນີ້ ມັນອອກແລ້ວນີ້ເນາະ ກົກຕາຍຕົວນີ້ອອກໝົດແລ້ວ ມັນໄປບ່ອນໃໝ່ແລ້ວ. ນີ້ເຫັນບໍ່? ນີ້ ໂອ້ ເສຍດາຍເດ້ເນາະ ໝາກມ່ວງກໍໄດ້ກິນຫຼາຍເຕີບໄດ໋ປີນີ້ ແຕ່ມາບໍ່ທັນ. ຫຼືວ່າເຂົາມາໄລ່ໃໝ່ບໍ່? ມາໄລ່ໃໝ່ບໍ່? ຄັນໄລ່ໃໝ່ນີ້ບໍ່ຕັດເດ້ ກົກກາເຟກາງນີ້. ບໍ່ຫຼາຍເນາະ ຄືເພິ່ນວ່າແຄ່ນີ້ແມ່ນບໍ່? ບໍ່ຫຼາຍກະຄືເພິ່ນເປົ່າສ່ຳນີ້ເນາະ ເພິ່ນນັບສ່ຳນີ້ເນາະ ແລະເພິ່ນກໍບໍ່ຕັດນະ ປະເພດນີ້ເນາະ ເພິ່ນແລ່ນກາງພຸ້ນເລີຍເນາະ. ຄືກັນບໍ່? ໂອ້ ຮະ ຄັກນີ້ ເບິ່ງລອງເນາະ. ໂອ້ ຕົວນີ້ພໍກິນຢູ່. ມ່ນບໍ່? ມາໃຜ? ເອວາ ກິນໄປແລ້ວ ເອວາ ເກັບໄວ້ໄດ້ປະ? ອ້າວ ດຽວ ໂອ້ ໝາກສີດາ ຫິວເຂົ້າ ເຕົ້າເທົ່າໜຶ່ງ ຢູ່ຫ້ວຍພຸ້ນເນາະ ແລ້ວກະເບິ່ງສວນ ສວນກະເບິ່ງພຸ້ນ ແຕ່ລະກາງ ບໍ່ມີຮອດກາເຟ ໄດ້ຊິໄດ້ນຳໝູ່ ກາຟົງກາເຟບໍ່ມີ ເປັນໄງເນາະ ຖ້າມີມັນຂຽວມາຖີບມັນ ພໍຊິໄດ້ຢູ່ ກໍກວ້າງເຕີບຢູ່ພີ່ນ້ອງເນາະ 0.6 ດິນຕົວນີ້ ຊື້ 35 ລ້ານ ເບົາໂນຊື້ ເປັນເງິນນັ້ນກໍປະມານຢູ່ 8000 ເນາະ ນະ ສອງ ສາມ 30,000 50,000 50,000 ເນາະ ຫ້າ ຫົກ 30 50,000 50,000 ປາຍ. ໂອເຄພີ່ນ້ອງ ຄລິບນີ້ມັນກໍຊິຈົບຄລິບນີ້ກ່ອນເດີພີ່ນ້ອງເດີເນາະ ພົບເພາະກັນໃໝ່ຄລິບໜ້າ ຄລິບນີ້ ຂອບໃຈ ຂອບຄຸນ ຢູ່ດີມີແຮງໝົດສູ່ຄູ່ສູ່ຄົນພີ່ນ້ອງ ໄປ ບາຍບາຍ.